ະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະເລົ່າກ່ຽວກັບຄວາມຄືບໜ້າຂອງສົງຄາມທີ່ມັນເກີດຂຶ້ນຢູ່ໃນພູມິພາກຕາເວັນອອກກາງ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນເໝືອນເດີມ, ໂດຍສະເພາະແມ່ນສົງຄາມທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບອີຣານນັ້ນເອງ ທ່ານຜູ້ຊົມ. ເຊິ່ງປັດຈຸບັນນີ້ ຖ້າຫາກວ່າທ່ານໃດຕິດຕາມຂໍ້ມູນຂ່າວສານ ບໍ່ວ່າຈະເປັນຈາກສຳນັກຂ່າວກະແສຫຼັກ, ສຳນັກຂ່າວກະແສຮອງ ຫຼືວ່າຕິດຕາມຈາກເຟສບຸກ, ຢູທູບ ຫຼືວ່າຕິກຕັອກນັ້ນ ຕ່າງກໍມີການນຳສະເໜີຂ່າວໄປໃນທິດທາງດຽວກັນ, ນັ້ນກໍຄື ມາຮອດເວລານີ້ ລະຫວ່າງອາເມລິກາກັບອີຣານນັ້ນ ໄດ້ຕັດຂາດການເຈລະຈາກັນໂດຍສິ້ນເຊີງແລ້ວ ທ່ານຜູ້ຊົມ. ໂດຍສະເພາະອີຣານນັ້ນໄດ້ອອກມາປະກາດຕັດຂາດຊ່ອງທາງໃນການຕິດຕໍ່ສື່ສານ ຫຼືວ່າການເຈລະຈາກັບສະຫະລັດອາເມລິກາໄປທຸກຊ່ອງທາງແລ້ວ ທ່ານຜູ້ຊົມ. ໝາຍຄວາມວ່ານັບແຕ່ນີ້ເປັນຕົ້ນໄປ ອີຣານນັ້ນຈະບໍ່ເຈລະຈາກັບສະຫະລັດອາເມລິກາຢ່າງເດັດຂາດ, ເພາະອີຣານເອງໃຫ້ເຫດຜົນວ່າ ການເຈລະຈາກັບອາເມລິການັ້ນບໍ່ຕ່າງຫຍັງກັບການຂ້າຕົວຕາຍ, ເພາະພວກເຮົາຈະສັງເກດເຫັນວ່າ ການເຈລະຈາລະຫວ່າງສະຫະລັດອາເມລິກາກັບອີຣານໃນໄລຍະຜ່ານມານັ້ນ ອາເມລິກາມັກຈະອອກມາກົດດັນປະເທດອີຣານໃນດ້ານຕ່າງໆນານາໜັກຂຶ້ນ ໜັກຂຶ້ນ ແລະ ບໍ່ມີການຜ່ອນຜັນມາດຕະການຄວ່ຳບາດ ຫຼື ຫຼຸດຜ່ອນການກົດດັນຕໍ່ອີຣານແມ້ແຕ່ໜ້ອຍດຽວ. ເພາະສະນັ້ນ ປັດໄຈດັ່ງກ່າວ ຫຼືວ່າສະພາບແວດລ້ອມດັ່ງກ່າວນີ້ ມັນບໍ່ອຳນວຍໃຫ້ແກ່ການດຳເນີນການເຈລະຈາລະຫວ່າງສະຫະລັດອາເມລິກາກັບອີຣານອີກຕໍ່ໄປແລ້ວ. ອັນນັ້ນຄືເຫດຜົນ ຫຼືວ່າເງື່ອນໄຂທີ່ອີຣານບໍ່ສືບຕໍ່ເຈລະຈາກັບສະຫະລັດອາເມລິການັ້ນເອງ ທ່ານຜູ້ຊົມ. ທີ່ສຳຄັນໃນເວລານີ້ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ນອກຈາກຈະຮັບເສິກກັບອີຣານແລ້ວ ກໍຍັງຮັບເສິກພາຍໃນຂອງປະເທດສະຫະລັດອາເມລິການຳອີກດ້ວຍ ທ່ານຜູ້ຊົມ. ເຊິ່ງລ່າສຸດລັດຖະສະພາຂອງສະຫະລັດອາເມລິການັ້ນ ກໍໄດ້ອອກມາລົງມະຕິຜ່ານຮ່າງກົດໝາຍຢັບຢັ້ງການເຮັດສົງຄາມຂອງໂດນັລ ທຣຳ ຕໍ່ອີຣານໄປເປັນທີ່ຮຽບຮ້ອຍແລ້ວ. ຜົນປາກົດວ່າຝ່າຍທີ່ໃຫ້ການສະໜັບສະໜູນໂດນັລ ທຣຳ ນັ້ນ ປະລາໄຊຢ່າງຍັບເຍິນ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນເກີດຂຶ້ນໃນປະເທດສະຫະລັດອາເມລິກາເວລານີ້. ໝາຍຄວາມວ່ານັບແຕ່ນີ້ເປັນຕົ້ນໄປ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ຈະບໍ່ສາມາດໃຊ້ອຳນາດຕາມອຳເພີໃຈໄດ້ອີກຕໍ່ໄປ. ນັບແຕ່ນີ້ເປັນຕົ້ນໄປ ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳ ນັ້ນ ຖ້າຫາກວ່າຕ້ອງການເຮັດສົງຄາມກັບປະເທດອີຣານ ຫຼື ປະເທດອື່ນໆໃນຂອບເຂດທົ່ວໂລກນັ້ນ ຕ້ອງໄດ້ຜ່ານການອະນຸມັດ ຫຼືວ່າຜ່ານການລົງປະຊາມະຕິຈາກລັດຖະສະພາຂອງສະຫະລັດອາເມລິກາເສຍກ່ອນ. ນັ້ນມັນໝາຍຄວາມວ່າສິດ ແລະ ອຳນາດຂອງປະທານາທິບໍດີສະຫະລັດອາເມລິກາຖືກຈຳກັດຂອບເຂດໄປເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ແລະ ງານນີ້ ຫຼືວ່າສະຖານະການນີ້ ກໍເຮັດໃຫ້ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ຕົກຢູ່ໃນທ່າຮັບ ບໍ່ວ່າຈະເປັນຢູ່ໃນເວທີນານາຊາດ ກໍຄືພາຍໃນປະເທດຂອງສະຫະລັດອາເມລິການັ້ນເອງ ທ່ານຜູ້ຊົມ. ແຕ່ນີ້ເປັນຕົ້ນໄປ ເຮົາຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນຕໍ່ໄປວ່າ ໂດນັລ ທຣຳ ຈະມີມາດຕະການແນວໃດທີ່ຈະສາມາດເຮັດສົງຄາມກັບປະເທດອີຣານໄດ້ ຫຼື ໂດນັລ ທຣຳ ນັ້ນຈະວີໂຕ້ລັດຖະສະພາຂອງສະຫະລັດອາເມລິກາຫຼືບໍ່? ເພາະເປັນທີ່ຮັບຮູ້ກັນດີແລ້ວວ່າ ວຸດທິພາວະ ແລະ ກໍອາລົມຈິດຂອງໂດນັລ ທຣຳ ນັ້ນ ເປັນທີ່ຄາດເດົາໄດ້ຍາກ ແລະ ໂດນັລ ທຣຳ ນັ້ນ ຖ້າພວກເຮົາວິເຄາະເບິ່ງດີໆ ນັບຕັ້ງແຕ່ດຳລົງຕຳແໜ່ງປະທານາທິບໍດີຂອງສະຫະລັດອາເມລິກາ ສະໄໝທີ 1 ແລະ ສະໄໝທີ 2 ນັ້ນ ລາວເອງກໍບໍ່ຕ່າງຫຍັງກັບຄົນບ້າ ຫຼື ໄດ້ຄົນບ້າມາເປັນປະທານາທິບໍດີນັ້ນເອງ ທ່ານຜູ້ຊົມ. ເພາະສະນັ້ນ ການທີ່ໄດ້ຄົນບ້າມາເປັນປະທານາທິບໍດີນັ້ນ ມັນກໍອາດຈະເກີດເຫດການທີ່ບໍ່ຄາດຝັນຂຶ້ນໄດ້ເຊັ່ນດຽວກັນ. ທີ່ສຳຄັນ ຕໍ່ໄປນີ້ ໂດນັລ ທຣຳ ອາດຈະຕັດສິນໃຈເຮັດສົງຄາມກັບປະເທດອື່ນໆ ໂດຍທີ່ບໍ່ຮ້ອງຂໍການອະນຸມັດຈາກລັດຖະສະພາຂອງສະຫະລັດອາເມລິກາກໍເປັນໄປໄດ້. ອັນນີ້ເປັນສິ່ງທີ່ພວກເຮົາຄາດເດົາຍາກ. ແຕ່ທີ່ແນ່ໆ ສະຫະລັດອາເມລິການັ້ນ ປະລາໄຊໃນສົງຄາມທີ່ຕົນເອງໄດ້ກໍ່ຂຶ້ນກັບອີຣານໄປເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ແຕ່ຍັງບໍ່ວາຍ ທ່ານຜູ້ຊົມ, ລັດຖະມົນຕີສົງຄາມຂອງສະຫະລັດອາເມລິກາ ຍັງໄດ້ອອກມາປະກາດ ຫຼືວ່າອອກມາຖະແຫຼງວ່າ ປັດຈຸບັນນີ້ສະຫະລັດອາເມລິການັ້ນໄດ້ຮັບໄຊຊະນະໃນການເຮັດສົງຄາມກັບປະເທດອີຣານໄປເປັນທີ່ຮຽບຮ້ອຍແລ້ວ. ທຸກສິ່ງທຸກຢ່າງສະຫະລັດອາເມລິກາສາມາດຄວບຄຸມໄດ້ແບບເບັດເສັດເດັດຂາດ. ໝາຍຄວາມວ່ານັບແຕ່ນີ້ເປັນຕົ້ນໄປ ສະຫະລັດອາເມລິກາຈະເປັນຝ່າຍກຳໄຊນັ້ນເອງ ແລະ ອາດຈະເປັນວິທີຊອກຫາທາງລົງຂອງສະຫະລັດອາເມລິກາກໍເປັນໄປໄດ້. ເພາະການອອກມາປະກາດແບບນີ້ ມັນສວນທາງກັບເຫດການທີ່ມັນເກີດຂຶ້ນ ຫຼືວ່າສວນທາງກັບການໂຈມຕີຂອງປະເທດອີຣານ ທີ່ໂຈມຕີບັນດາຖານທັບຕ່າງໆຂອງສະຫະລັດອາເມລິກາຢູ່ໃນຕາເວັນອອກກາງຢ່າງສິ້ນເຊີງ ທ່ານຜູ້ຊົມ. ເພາະນັບຕັ້ງແຕ່ອາເມລິກາໂຈມຕີປະເທດອີຣານໃນຂະນະທີ່ມີການເຈລະຈາກັນນັ້ນ, ອີຣານເອງກໍໄດ້ສວນໝັດກັບປະເທດສະຫະລັດອາເມລິກາ, ໂດຍສະເພາະອີຣານເອງໄດ້ໂຈມຕີບັນດາຖານທັບຕ່າງໆຂອງສະຫະລັດອາເມລິກາ ທີ່ປະຈຳການຢູ່ໃນປະເທດພັນທະມິດຂອງສະຫະລັດອາເມລິກາ, ບໍ່ວ່າຈະເປັນຄູເວດ, ບາເຣນ, ອີຣັກ ແລະກໍຊາອຸດີອາຣາເບຍນັ້ນ ຕ່າງກໍຮາບຄາບເປັນໜ້າກອງໄປຕາມໆກັນ. ແຕ່ການທີ່ສະຫະລັດອາເມລິກາໄດ້ອອກມາປະກາດສວນທາງກັບສິ່ງທີ່ມັນເກີດຂຶ້ນໃນຕາເວັນອອກກາງນັ້ນ ມັນສວນທາງກັນຢ່າງສິ້ນເຊີງ ທ່ານຜູ້ຊົມ. ແລະທ່ານຜູ້ຊົມເດ ມີຄວາມຄິດເຫັນແນວໃດກ່ຽວກັບເລື່ອງນີ້? ສະຫະລັດອາເມລິກາໄດ້ຮັບໄຊຊະນະຈາກສົງຄາມທີ່ຕົນເອງກໍ່ຂຶ້ນກັບອີຣານຫຼືຍັງ? ສະຫະລັດອາເມລິກາບັນລຸເປົ້າໝາຍທີ່ວາງໄວ້ຫຼືຍັງ? ໂດຍສະເພາະແມ່ນການໂຄ່ນລົ້ມລະບອບການປົກຄອງຂອງອີຣານ, ອາເມລິກາເຮັດສຳເລັດແລ້ວຫຼືຍັງ? ການບັງຄັບໃຫ້ອີຣານນັ້ນປະລະ ຫຼືວ່າຍຸຕິໂຄງການພັດທະນາອາວຸດນິວເຄລຍ, ອາເມລິກາສາມາດເຮັດໄດ້ຫຼືຍັງ? ການທີ່ສະຫະລັດອາເມລິກາສັ່ງຫ້າມໃຫ້ປະເທດອີຣານຍຸຕິການໃຫ້ການຊ່ວຍເຫຼືອ ຫຼືວ່າໃຫ້ການສະໜັບສະໜູນກຸ່ມຕິດອາວຸດຕ່າງໆ, ບໍ່ວ່າຈະເປັນກຸ່ມຮາມາດ, ກຸ່ມເຮສໂບລາ ແລະກໍກຸ່ມຕິດອາວຸດອື່ນໆ ທີ່ຢືນຢູ່ຝັ່ງປາເລສໄຕນ໌ ແລະກໍຝັ່ງອີຣານນັ້ນ, ອັນນີ້ອາເມລິກາເຮັດສຳເລັດຫຼືບໍ່? ຖ້າວ່າການປະຕິບັດການຂອງສະຫະລັດອາເມລິກາບັນລຸເປົ້າໝາຍຕາມສິ່ງທີ່ຂ້າພະເຈົ້າໄດ້ກ່າວມາຂ້າງຕົ້ນນັ້ນ, ອັນນີ້ມັນກໍສະແດງໃຫ້ພວກເຮົາເຫັນວ່າອາເມລິກາໄດ້ຮັບໄຊຊະນະແລ້ວ. ຖ້າຫາກວ່າອາເມລິກາຍັງບໍ່ທັນບັນລຸເປົ້າໝາຍຕາມສິ່ງທີ່ຂ້າພະເຈົ້າໄດ້ກ່າວມາຂ້າງເທິງນັ້ນ, ນັ້ນມັນກໍໄດ້ສະແດງໃຫ້ພວກເຮົາເຫັນວ່າ ການເຮັດສົງຄາມຂອງສະຫະລັດອາເມລິກາກັບອີຣານນັ້ນ ຍັງບໍ່ທັນໄດ້ຮັບໄຊຊະນະ ແລະ ເປັນໄປບໍ່ໄດ້ທີ່ອາເມລິການັ້ນຈະຍຸຕິ ຫຼືວ່າຊອກຫາທາງລົງໃນການໂຈມຕີປະເທດອີຣານຕໍ່ໄປ, ທ່ານຜູ້ຊົມ. ອັນນີ້ຂ້າພະເຈົ້າເຊື່ອແນ່ວ່າແນວນັ້ນ. ທີ່ສຳຄັນພວກເຮົາຕ້ອງຈັບຕາເບິ່ງອິດສະຣາເອວໃຫ້ດີໆ, ທ່ານຜູ້ຊົມ, ເພາະການປະກາດອອກມາຂອງອາເມລິກາ, ການປະກາດໄຊຊະນະ ແລະ ການຊອກຫາທາງລົງຂອງສະຫະລັດອາເມລິການັ້ນ ມັນສວນທາງກັບຄວາມຮຽກຮ້ອງຕ້ອງການການເຮັດສົງຄາມຂອງປະເທດອິດສະຣາເອວໂດຍສິ້ນເຊີງ, ທ່ານຜູ້ຊົມ. ເພາະສະນັ້ນ ຂ້າພະເຈົ້າເຊື່ອແນ່ວ່າອິດສະຣາເອວນັ້ນຈະບໍ່ຍອມລາມືຈາກປະເທດອີຣານງ່າຍໆຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.